ເບິ່ງເນາະ ຕອນນີ້ເຮົາກໍນັ່ງເບິ່ງມັນທຳງານມາໄດ້ປະມານຊົ່ວໂມງປາຍລະ. ມັນກໍ ຕອນນີ້ເວລາປະມານ 3 ໂມງປາຍ ແດດກໍຍັງມີຢູ່ເນາະ ມັນກໍດູດຂອງມັນໄປເລື້ອຍໆ. ຖ້າສັງເກດເບິ່ງທໍ່ ທໍ່ໂຕທີ່ເຮົາເອົາມາໃສ່ນີ້ແມ່ນທໍ່ 25 ເນາະ ທໍ່ 1 ນິ້ວ ແຕ່ທໍ່ທີ່ມາໃນໂຮງງານແທ້ໆ ເອົາມາແທກເບິ່ງແລ້ວ ມັນເປັນທໍ່ 20 ເນາະ ມັນຈະບໍ່ຮອດ 1 ນິ້ວ. ສາເຫດທີ່ເຂົາໃຫ້ທໍ່ນ້ອຍມາກໍຊິແມ່ນຍ້ອນແບບ ເພື່ອຢາກໃຫ້ສົ່ງນ້ຳໄດ້ສູງເນາະ ໄດ້ດູດນ້ຳຂຶ້ນຈາກບ່ອນທີ່ວ່າສະຖານທີ່ວ່າເລິກ ແບບນ້ຳບາດານນ້ຳຫຍັງ ທໍ່ມັນກໍເລີຍວ່າຈະນ້ອຍລົງໜ້ອຍໜຶ່ງ. ແຕ່ວ່າຖ້າວ່ານ້ຳເຮົາບໍ່ເລິກຫຼາຍ ເຮົາກໍອາດຈະປ່ຽນເປັນທໍ່ 1 ນິ້ວໄດ້ເນາະ ຄືລັກສະນະແບບນີ້. ແຕ່ວ່າຖ້າວ່ານ້ຳເຮົາເລິກ ເຮົາກໍເອົາໂຕຫົວຕໍ່ຂອງໂຮງງານໃຫ້ເລີຍມັນກໍໄດ້ ເພາະວ່ານ້ຳເຮົາຈະສົ່ງຂຶ້ນໄດ້ສູງ ແຕ່ວ່າປະລິມານນ້ຳກໍລື່ນກັນບໍ່ຫຼາຍ. ສ່ຳຊິແດດດູດປາໄວ້ໃນແທັງນ້ຳເນາະ ໃຫ້ມັນດູດເບິດມື້ນີ້ນີ້ ມື້ໜຶ່ງກໍຊິໄດ້ຫຼາຍແມັດກ້ອນເຕີບນະ ໄດ້ຕາມສະເປັກຂອງໂຮງງານນີ້ ຄືທໍ່ 1 ນິ້ວຈະດູດໄດ້ປະມານໝ່ອງ 3 ແມັດກ້ອນຕໍ່ຊົ່ວໂມງ. ມື້ໜຶ່ງຖ້າວ່າດູດໄດ້ຫຼາຍຊົ່ວໂມງກໍຊິໄດ້ຫຼາຍ ກໍຊິໄດ້ປະໄວ້ແນວນີ້ຈົນຮອດແລງວ່າມັນຊິຢຸດຕອນຈັກໂມງ. ຂໍຈົບນີ້ກ່ອນເນາະ.